ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂ້າທາດ. EP 3 ທ່ານຈະທຸກຈົນລົງ ຖ້າທ່ານບໍ່ຮູ້ຈັກເງິນເຟີ້. ເຮົາຈະມາສົມທຽບເງິນ 100 ລ້ານກີບເມື່ອ 10 ປີກ່ອນ ກັບເງິນ 100 ລ້ານກີບໃນປັດຈຸບັນ ວ່າມີຄວາມແຕກຕ່າງທາງດ້ານມູນຄ່າກັນຫຼາຍນ້ອຍປານໃດ. ເຄສທີ 1 ເຮົາມາສັງເກດລາຄາເຂົ້າປຽກເມື່ອ 10 ປີກ່ອນ. ເຂົ້າປຽກຈະມີລາຄາພຽງ 10,000 ກີບຕໍ່ຖ້ວຍເທົ່ານັ້ນ. ຜ່ານມາ 10 ປີ, ລາຄາເຂົ້າປຽກປັດຈຸບັນແມ່ນ 30,000 ກີບຕໍ່ຖ້ວຍ. ແລະ ເຄສທີ 2 ເຮົາຈະມາລອງສົມມຸດເບິ່ງວ່າ ເມື່ອ 10 ປີກ່ອນ, ທ່ານມີເງິນທີ່ໄດ້ຈາກການຂາຍມູນມໍລະດົກຕົກທອດຕໍ່ຈາກພໍ່ແມ່ຂອງທ່ານ 100 ລ້ານກີບ ແລະ ທ່ານໄດ້ນຳເອົາເງິນນັ້ນໄປຝາກໄວ້ກັບທະນາຄານທຸລະກິດແຫ່ງໜຶ່ງ ໃນອັດຕາດອກເບ້ຍ 5% ຕໍ່ປີ. ໝາຍຄວາມວ່າ ທ່ານຈະມີເງິນເພີ່ມຂຶ້ນອີກ 50 ລ້ານກີບ, ລວມເປັນ 150 ລ້ານກີບໃນ 10 ປີຕໍ່ມາ. ຫາກສົມທຽບສອງເຄສນີ້ໃສ່ກັນໃນເວລາດຽວກັນຂອງ 10 ປີກ່ອນ, ຖ້າເອົາເງິນ 100 ລ້ານກີບໄປຊື້ເຂົ້າປຽກໃນຕອນນັ້ນ, ເຮົາຈະໄດ້ເຂົ້າປຽກຈຳນວນ 10,000 ຖ້ວຍ. ສ່ວນເງິນທີ່ເອົາໄປຝາກທະນາຄານລວມກັບດອກເບ້ຍຜ່ານມາ 10 ປີ, ທ່ານຈະມີເງິນຈຳນວນ 150 ລ້ານກີບ. ເຖິງແມ່ນວ່າທ່ານຈະມີເງິນເພີ່ມຂຶ້ນມາອີກ 50 ລ້ານກີບກໍຕາມ, ແຕ່ເວລານຳເອົາເງິນ 150 ລ້ານກີບນັ້ນໄປຊື້ເຂົ້າປຽກໃນລາຄາປັດຈຸບັນ, ທ່ານຈະໄດ້ເຂົ້າປຽກພຽງແຕ່ 5,000 ຖ້ວຍເທົ່ານັ້ນ. ເຫັນບໍ່ວ່າ ທ່ານໄດ້ສູນເສຍມູນຄ່າຂອງເງິນຂອງທ່ານລົງ 50% ແລ້ວ. ແຕ່ຄົນສ່ວນໃຫຍ່ຍັງບໍ່ເຂົ້າໃຈ ແລະ ຍັງຄິດວ່າຕົນມີຊັບສິນເງິນສົດເພີ່ມຂຶ້ນ 50 ລ້ານກີບ, ກໍຄືເງິນສົດຈາກເດີມ 100 ລ້ານກີບ ມາເປັນ 150 ລ້ານກີບໃນ 10 ປີຕໍ່ມາ, ພ້ອມທັງກ່າວໂທດວ່າ ເຂົ້າປຽກຂຶ້ນລາຄາແພງ, ທັງທີ່ຄວາມເປັນຈິງແລ້ວ ລາຄາເຂົ້າປຽກນັ້ນບໍ່ໄດ້ເພີ່ມຂຶ້ນເລີຍ. ກົງກັນຂ້າມ, ເຂົ້າປຽກແມ່ນຖືກລົງດ້ວຍຊ້ຳ, ຍ້ອນນະວັດຕະກຳການຜະລິດ, ສ່ວນປະສົມຕ່າງໆ, ເຄື່ອງປຸງເຊັ່ນເຂົ້າປຽກຕ່າງໆ ໄດ້ໃຊ້ເຄື່ອງຈັກ ແລະ ເທັກໂນໂລຢີສະໄໝໃໝ່ເຂົ້າຊ່ວຍໃນການຜະລິດ, ເລີຍເຮັດໃຫ້ຕົ້ນທຶນມັນຕ່ຳລົງ. ທ່ານເຫັນຕົວຢ່າງແລ້ວແມ່ນບໍ່ວ່າ ເງິນສົດໄດ້ເສື່ອມມູນຄ່າລົງສອງເທົ່າໂຕໃນເວລາພຽງ 10 ປີຜ່ານມາ? ນັ້ນເປັນພຽງການສົມທຽບກັບລາຄາອາຫານທີ່ມີຕົ້ນທຶນຖືກລົງເລື້ອຍໆ ຍ້ອນນະວັດຕະກຳການຜະລິດທີ່ທັນສະໄໝ. ນັ້ນເປັນພຽງການສົມທຽບກັບລາຄາອາຫານທີ່ມີຕົ້ນທຶນຖືກລົງເລື້ອຍໆ ຍ້ອນນະວັດຕະກຳການຜະລິດທີ່ທັນສະໄໝ. ຖ້າທ່ານລອງທຽບກັບລາຄາຊັບສິນອື່ນ ເຊັ່ນ ລາຄາຄຳ, ເມື່ອ 10 ປີກ່ອນລາຄາຄຳແມ່ນ 5 ລ້ານກີບຕໍ່ບາດ, ສ່ວນລາຄາປັດຈຸບັນແມ່ນ 30 ລ້ານກີບຕໍ່ບາດ. ທ່ານຈະເຫັນໄດ້ເລີຍວ່າມູນຄ່າເງິນຂອງທ່ານທີ່ຖືໄວ້ຢູ່ນີ້ເສື່ອມມູນຄ່າລົງເຖິງຫົກເທົ່າໂຕ. ກໍລະນີທ່ານເອົາເງິນ 100 ລ້ານກີບທີ່ທ່ານໄດ້ຈາກການຂາຍມູນມໍລະດົກຂອງທ່ານເມື່ອ 10 ປີກ່ອນ ໄປຊື້ຄຳໄວ້ທັງໝົດໃນເວລານັ້ນ, ທ່ານຈະມີຄຳຈຳນວນ 20 ບາດ, ແຕ່ທ່ານເລືອກທີ່ຈະເອົາເງິນໄປຝາກກິນດອກເບ້ຍ ເພື່ອທ່ານຈະໄດ້ເງິນເພີ່ມຂຶ້ນອີກ 50 ລ້ານກີບໃນ 10 ປີຕໍ່ມາ. ເມື່ອຄົບກຳນົດແລ້ວ, ທ່ານຖອນເງິນຕົ້ນ ແລະ ດອກເບ້ຍທີ່ຝາກໄວ້ລວມກັນເປັນຈຳນວນເງິນ 150 ລ້ານກີບ ແລ້ວໄປຊື້ຄຳໃນປັດຈຸບັນ, ທ່ານຈະໄດ້ຄຳພຽງ 5 ບາດເທົ່ານັ້ນ. ຈາກທ່ານຈະມີຄຳ 20 ບາດໃນ 10 ປີກ່ອນ, ແຕ່ທ່ານເລືອກຖືເງິນສົດ, ທ່ານເລີຍເຫຼືອຄຳພຽງ 5 ບາດໃນ 10 ປີຕໍ່ມາ. ຈາກມຸມມອງຂອງຄົນສ່ວນໃຫຍ່ຈະເຫັນໄປໃນທາງດຽວກັນວ່າ ລາຄາຄຳນັ້ນຂຶ້ນສູງ. ແຕ່ມີພຽງຄົນສ່ວນນ້ອຍເທົ່ານັ້ນທີ່ຈະຮູ້ ແລະ ເຂົ້າໃຈວ່າ ຄຳຍັງມີມູນຄ່າເທົ່າເດີມ, ແຕ່ທີ່ມີລາຄາສູງຂຶ້ນນັ້ນ ເປັນຍ້ອນມູນຄ່າເງິນທີ່ນຳໄປຊື້ຕ່າງຫາກທີ່ຫຼຸດລົງ. ມາຮອດນີ້, ທ່ານຄົງຈະພໍເຂົ້າໃຈແລ້ວວ່າ ເງິນເຟີ້ແມ່ນຫຍັງ? ເອົາແບບສັ້ນໆ, ເງິນເຟີ້ກໍຄືສິນຄ້າອັນເກົ່າ, ແຕ່ໄດ້ໃຊ້ເງິນເພີ່ມຂຶ້ນເພື່ອຊື້ສິນຄ້າອັນນັ້ນໃນເວລາຕໍ່ມາ. ແລ້ວຖ້າທ່ານບໍ່ຮູ້ຈັກເງິນເຟີ້, ຈະເຮັດໃຫ້ທ່ານທຸກຈົນລົງໄດ້ແນວໃດ? ນີ້ເປັນຄຳຖາມທີ່ດີ ແລະ ເປັນສິ່ງສຳຄັນທີ່ເຮົາຕ້ອງຮູ້. ກໍຄືການທີ່ທ່ານມີເງິນສົດຢູ່ໃນມື, ຫາກທ່ານບໍ່ນຳໄປລົງທຶນ ຫຼື ບໍລິຫານໃຫ້ມັນດີ ແລະ ທ່ານເກັບຮັກສາເງິນສົດນັ້ນໄວ້ໃນມືພຽງຢ່າງດຽວ, ຫຼື ເຖິງແມ່ນວ່າທ່ານຈະເລືອກທີ່ຈະນຳເງິນນັ້ນໄປຝາກກັບທະນາຄານກິນດອກເບ້ຍກໍຕາມ, ແຕ່ດອກເບ້ຍທີ່ທະນາຄານໃຫ້ກໍຈະບໍ່ສູງເທົ່າຕົວເລກເງິນເຟີ້ທີ່ເກີດຂຶ້ນໃນແຕ່ລະປີ. ດ້ວຍເຫດນີ້, ຖ້າທ່ານບໍ່ຮູ້ຈັກເງິນເຟີ້, ທ່ານກໍຈະບໍ່ມີການວາງແຜນລົງທຶນ, ຈຶ່ງຈະເຮັດໃຫ້ທ່ານສູນເສຍມູນຄ່າເງິນໃນຖົງຂອງທ່ານລົງແບບບໍ່ຮູ້ໂຕທຸກໆປີ. ໝາຍຄວາມວ່າ ທ່ານຈະທຸກຈົນລົງທຸກໆປີນັ້ນເອງ. ຕອນຕໍ່ໄປ, ເຮົາຈະມາເວົ້າເຖິງຜົນກະທົບຂອງເງິນເຟີ້, ຈົນນຳໄປສູ່ການກາຍເປັນຂ້າທາດຂອງຄົນອາຟຣິກາ. ເຮົາຈະໄດ້ຮູ້ວ່າເງິນເຟີ້ມັນອັນຕະລາຍພຽງໃດກັບຊີວິດຄົນເຮົາ. ແຕ່ກ່ອນຈະໄປ, ຝາກທ່ານກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ແດ່ເດີ. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.